ປະກາດແຕ່ງຕັ້ງຜູ້ຮັກສາການຫົວໜ້າອົງການໄອຍະການປະຊາຊົນແຂວງສາລະວັນ. ອົງການໄອຍະການປະຊາຊົນແຂວງສາລະວັນ ຈັດພິທີປະກາດການຈັດຕັ້ງ ຈັດຂຶ້ນໃນວັນທີ 26 ກັນຍາ ຢູ່ທີ່ສະໂມສອນແຂວງ ໂດຍການເຂົ້າຮ່ວມຂອງທ່ານນາງ ບຸນທະວີ ດວງລາສີ ຮອງເລຂາຄະນະບໍລິຫານງານພັກແຂວງ, ທ່ານນາງ ພອນເພັດ ອຸ່ນແກ້ວ ຄະນະບໍລິຫານງານພັກ, ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ມີບັນດາຫົວໜ້າພະແນກການ, ຮອງປະທານສະພາປະຊາຊົນແຂວງ, ອົງການທຽບເທົ່າທີ່ອ້ອມຂ້າງແຂວງ, ຄະນະພັກຄະນະນຳອົງການໄອຍະການປະຊາຊົນແຂວງ, ຕະຫຼອດຮອດພະນັກງານຫຼັກແຫຼ່ງເຂົ້າຮ່ວມ. ທ່ານນາງ ຫວານໃຈ ພະສີບໍລະວົງ ຮອງຫົວໜ້າກົມຈັດຕັ້ງພະນັກງານອົງການໄອຍະການປະຊາຊົນສູງສຸດ ໄດ້ຜ່ານຂໍ້ຕົກລົງສະບັບເລກທີ 834 835 836 ວ່າດ້ວຍການຍົກຍ້າຍທ່ານ ວິໄລ ສີລາດວງໃຈ ຫົວໜ້າອົງການໄອຍະການປະຊາຊົນແຂວງສາລະວັນ ໄປຮັບໜ້າທີ່ໃໝ່ຢູ່ຫ້ອງວ່າການແຂວງສາລະວັນ ແລະ ຂໍ້ຕົກລົງແຕ່ງຕັ້ງທ່ານນາງ ແກ້ວມະນີວອນ ຂຸນພົນ ຮອງຫົວໜ້າອົງການໄອຍະການປະຊາຊົນແຂວງ ເປັນຮັກສາການຫົວໜ້າອົງການໄອຍະການປະຊາຊົນແຂວງສາລະວັນ. ຂໍ້ຕົກລົງວ່າດ້ວຍການແຕ່ງຕັ້ງທ່ານນາງ ມະນີຄອນ ອຸດົມຄະຕິ ຮັກສາການອົງການໄອຍະການປະຊາຊົນເຂດ 1 ແຂວງສາລະວັນ ເປັນຫົວໜ້າອົງການໄອຍະການປະຊາຊົນເຂດ 1 ແຂວງສາລະວັນ, ພ້ອມທັງຜ່ານຂໍ້ຕົກລົງເລກທີ 770 ວ່າດ້ວຍການອະນຸມັດໃຫ້ທ່ານ ຄຳພັນ ລາຕິກຸນ ພະນັກງານອົງການໄອຍະການປະຊາຊົນເຂດ 1 ຮອງຫົວໜ້າອົງການໄອຍະການປະຊາຊົນແຂວງສາລະວັນ ອອກພັກການຮັບອຸດໜູນບຳນານ ນັບແຕ່ວັນທີ 1 ຕຸລາ 2025 ເປັນຕົ້ນໄປ. ຈາກນັ້ນ, ທ່ານ ວິໄລ ສີລາດວງໃຈ ກໍໄດ້ຜ່ານບົດສະຫຼຸບວຽກງານໂດຍຫຍໍ້ ຕະຫຼອດໄລຍະໃນການຊີ້ນຳນຳພາວຽກງານອົງການໄອຍະການປະຊາຊົນແຂວງສາລະວັນ, ເຊິ່ງໄດ້ຍົກໃຫ້ເຫັນຜົນສຳເລັດຫຼາຍດ້ານ, ໂດຍສະເພາະແມ່ນວຽກງານການເມືອງແນວຄິດຂອງຖັນແຖວສະມາຊິກພັກພະນັກງານ ມີຄວາມໜັກແໜ້ນ, ຮັກສາໄດ້ຄວາມສາມັກຄີ, ຄວາມເປັນເອກະພາບດ້ານວິຊາສະເພາະ. ຕະຫຼອດໄລຍະ 5 ປີຜ່ານມາ, ອົງການໄອຍະການປະຊາຊົນແຂວງ ໄດ້ຮັບຄຳຮ້ອງ 300 ກວ່າສະບັບ, ແກ້ໄຂແລ້ວ 100 ສ່ວນຮ້ອຍ. ຮັບສຳນວນຄະດີອາຍາຂັ້ນຕົ້ນ 1000 ກວ່າເລື່ອງ, ຄົ້ນຄວ້າພິຈາລະນາ 1000 ກວ່າເລື່ອງ, ທຽບໃສ່ແຜນປີປະຕິບັດໄດ້ລື່ນແຜນ. ໄດ້ອອກຄຳສັ່ງຕ່າງໆ ທີ່ເປັນມາດຕະການສະກັດກັ້ນໃຫ້ເຈົ້າໜ້າທີ່ສືບສວນສອບສວນໄດ້ທັງໝົດ 9000 ກວ່າສະບັບ. ຈັດພິທີອະໄພຍະໂທດຜ່ອນໂທດໃຫ້ແກ່ນັກໂທດ 50 ກວ່າຄົນ, ຍິງຫົກຄົນ ແລະ ວຽກງານອື່ນໆ ກໍໄດ້ຮັບຜົນສຳເລັດເປັນກ້າວໆ. ພ້ອມທັງໄດ້ຜ່ານບັນດາແຜນວຽກ, ແຜນງານຕ່າງໆ ທີ່ຈະຕ້ອງໄດ້ສືບຕໍ່ຈັດຕັ້ງປະຕິບັດບັນດາຂໍ້ຄົງຄ້າງ ເພື່ອໃຫ້ຜູ້ໃໝ່ຮັບຮູ້ເຂົ້າໃຈ ແລະ ສານຕໍ່ວຽກງານໃຫ້ມີຄວາມຕໍ່ເນື່ອງ. ໃນຕອນທ້າຍກໍໄດ້ເຊັນບົດບັນທຶກມອບຮັບໜ້າທີ່ຢ່າງເປັນທາງການ ລະຫວ່າງທ່ານ ວິໄລ ສີລາດວງໃຈ ຫົວໜ້າອົງການໄອຍະການປະຊາຊົນແຂວງຜູ້ເກົ່າ ກັບທ່ານນາງ ແກ້ວມະນີວອນ ຂຸນພົນ ຮັກສາການຫົວໜ້າອົງການໄອຍະການປະຊາຊົນແຂວງສາລະວັນຜູ້ໃໝ່, ໂດຍສອງໜ້າປະທານ ແລະ ແຂກທີ່ຖືກເຊີນເຂົ້າຮ່ວມເປັນສັກຂີພິຍານ, ພ້ອມທັງໄດ້ຮັບຟັງຄຳໂອ້ລົມຈາກທ່ານຮອງຫົວໜ້າອົງການໄອຍະການປະຊາຊົນສູງສຸດຕື່ມອີກ.